ສາມແນວຄິດລ່າຝັນຮຽນຕ່າງປະເທດ. ສະບາຍດີ, ຂ້າພະເຈົ້າ ພາຄິນດາ ຄັນທະວິໄລ, ຂ້າພະເຈົ້າສົ່ງເສີມເລື່ອງການສຶກສາ ແລະ ຂ້າພະເຈົ້າຢາກໃຫ້ບັນດານ້ອງນັກຮຽນເນາະ ສາມາດເສັງເອົາທຶນໄປຮຽນຕ່າງປະເທດຕາມທີ່ວ່າໃຈປາດຖະໜາໄດ້. ແຕ່ກ່ອນທີ່ວ່າເຮົາຈະໄປຫາຕົວນັ້ນໄດ້, ເຮົາຕ້ອງປັບທັດສະນະຄະຕິເນາະ, ກໍຄືເຮົາຕ້ອງມີສາມແນວຄວາມຄິດທີ່ເຮົາຈະສາມາດເສັງເອົາທຶນໄດ້. ໜຶ່ງ, ເຊື່ອໃນສັກກະຍະພາບຂອງຕົນເອງ. ເຊື່ອວ່າເຮົານີ້ສາມາດເຮັດໄດ້. ເຊື່ອວ່າເຮົາສາມາດເສັງທຶນນັ້ນໄດ້. ເຊື່ອວ່າເຮົາສາມາດໄປຮຽນຕໍ່ຕ່າງປະເທດໄດ້. ເຊື່ອວ່າທຶນໂຕນັ້ນເໝາະສົມສຳລັບເຮົາ. ຄືໂຕນີ້ເຮົາຕ້ອງມີຄວາມເຊື່ອກ່ອນ, ສຳຄັນທີ່ສຸດເນາະ. ເພາະວ່າຖ້າເຮົາເຊື່ອແລ້ວ, ເຮົາຈະກ້າວໄປຫາແນວຄວາມຄິດທີສອງ ກໍຄືເຫັນເນາະ, ເຮົາຈະເຫັນຊ່ອງທາງ. ເວລາທີ່ເຮົາເຊື່ອວ່າເຮົາເຮັດໄດ້, ເຮົາຈະເບິ່ງ, ກວດເບິ່ງຕະຫຼອດວ່າມັນມີຊ່ອງທາງໃດແດ່ທີ່ເຮົາຈະສາມາດເສັງເອົາທຶນ. ຄືອາດຈະແມ່ນພັດທະນາຕົນເອງເລື່ອງພາສາອັງກິດ, ໄປສຶກສາເບິ່ງນະໂຍບາຍຂອງແຕ່ລະທຶນ ຫຼືວ່າເງື່ອນໄຂຂອງແຕ່ລະທຶນ ວ່າມັນມີອັນໃດແດ່ທີ່ອາດຈະເໝາະສົມສຳລັບເຮົາ ແລະ ເຮົາສາມາດເສັງເອົາທຶນຕົວນັ້ນໄດ້. ແຕ່ວ່າສຳຄັນທີ່ສຸດເນາະ ກໍຄືແນວຄວາມຄິດທີສາມ ລົງມືປະຕິບັດ. ຄືເຮົາເຊື່ອໂລດວ່າຖ້າເຮົາເຮັດເນາະ ຫຼືເຮົາປະຕິບັດສັກຢ່າງເນາະ ເຮົາຕ້ອງໄດ້. ເພາະວ່າໂຕນີ້ສຳຄັນທີ່ສຸດ. ຖ້າຫາກວ່າເຮົາເຊື່ອ ເຮົາເຫັນ ແຕ່ເຮົາບໍ່ເຮັດຫຍັງເລີຍ ເຮົາບໍ່ໄປສະໝັກ ມັນກະຍາກເນາະທີ່ເຮົາຈະໄດ້ທຶນ. ໃນທາງກົງກັນຂ້າມ, ຖ້າເຮົາບໍ່ມີຄວາມເຊື່ອ ແລ້ວເຮົາກໍບໍ່ເຫັນ, ແຕ່ເຮົາມີແຕ່ເຮັດໄປຊື່ໆເນາະ, ຄືເຮົາມີແຕ່ໄປເສັງ, ໄປສະໝັກ, ໄປສະໝັກ, ແຕ່ເຮົາບໍ່ເບິ່ງວ່າສັກກະຍະພາບຂອງເຮົາໃນຕອນນັ້ນຫັ້ນພ້ອມແລ້ວບໍ່? ຖ້າຫາກວ່າຍັງບໍ່ພ້ອມ, ສະນັ້ນກໍບໍ່ສາມາດເສັງໄດ້ຄືກັນ. ເພາະວ່າເຮົາຍັງບໍ່ພ້ອມທີ່ວ່າຈະໄປຫາຈຸດໆນັ້ນໄດ້. ເຖິງວ່າເຮົາຈະໄປສະໝັກຫຼາຍຄັ້ງ, ແຕ່ວ່າກໍອາດຈະລົ້ມເຫຼວໄດ້ເນາະ. ສະນັ້ນແມ່ນສຳຄັນທີ່ສຸດວ່າເຮົາຕ້ອງມີສາມແນວຄວາມຄິດ. ເຮົາຕ້ອງເຊື່ອໃນສັກກະຍະພາບຂອງເຮົາ, ເຊື່ອວ່າເຮົາພັດທະນາໄດ້. ສອງ, ເຫັນຊ່ອງທາງ, ມີຫຼາຍທຶນອອກມາ, ສະນັ້ນເຮົາຕ້ອງໄດ້ເບິ່ງວ່າທຶນໃດແດ່ທີ່ຈະເໝາະສົມສຳລັບເຮົາ. ສາມ, ປະຕິບັດ. ຢູ່ໃນສາມແນວຄິດໂຕນີ້ ເຮົາຈຳເປັນຈະຕ້ອງມີກ່ອນທີ່ເຮົາຈະໄປເສັງເອົາທຶນ. ເຈົ້າ, ຫວັງວ່າທຸກທ່ານຈະໂຊກດີ. ຂອບໃຈ.